ຕອນນີ້ນ້ອງຊິພາຂີ່ລົດເລາະເບິ່ງບໍລິເວນແຄມຂອງຕາມແຄມທາງເນາະ, ເບິ່ງເຮືອນແຕ່ລະເຮືອນເຂົາເຈົ້າກິນກັນເດ້. ອັນນີ້ແມ່ນພາກັນມາຫຍັງກັນເນຍ? ຮະ? ມາຢາມ. ຈັ່ງໃດມື້ນີ້ອາກາດ? ຮ້ອນ ຮ້ອນແລ້ວກໍເມື່ອຍນຳ. ໄຫວຢູ່ບໍ່? ໄຫວຢູ່ບໍ່? ໄຫວ ໄຫວ. ອັນນີ້ແບບບໍ່ໄດ້ຫຼິ້ນດົນແລ້ວ ຂູດເອົາລະຫັດ, ຄັນລະຫັດໂຕໃດທີ່ວ່າມີເງິນເນາະ ກໍຈະໄດ້ເງິນໄປ. ໄດ້ບໍ່? ບໍ່ໄດ້. ໝົດເງິນເທົ່າໃດ? 20 ພັນ. 20 ພັນພໍດີເດ້. ບໍ່ໄດ້ຂູດ. ເປັນໃດກິດຈະການນີ້ ປີໜ້າເຮົາຊິບໍ່ໄດ້ມາຕັ້ງບໍ່ເນາະ? ລາຍໄດ້ດີຢູ່ເດ້ນີ້. ອັນນີ້ 20 ພັນ ຍັງບໍ່ໄດ້ຫຍັງ ລົງທຶນ 20 ພັນເດ້. ເຮີ້ຍ ບໍ່ຍອມແພ້ເຮົາ ສູ້ຕໍ່ໄປ ພົກເງິນມາລ້ານໜຶ່ງ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ຊ່ວງນີ້ກໍອອກພັນສາກັນແລ້ວເນາະພີ່ນ້ອງເນາະ, ງານຕໍ່ມາກໍເປັນງານບຸນຊ່ວງເຮືອ. ຊຶ່ງງານບຸນຊ່ວງເຮືອນີ້ເພິ່ນກໍຈະຈັດຢູ່ທີ່ແຖວທ່າວັດຈັນເນາະ, ແຄມນ້ຳແຄມຂອງທີ່ວ່າຕິດກັບຈັງຫວັດໜອງຄາຍເນາະ, ອຳເພີສີຊຽງໃໝ່ເນາະ, ທາງຝັ່ງລາວກໍຈະເປັນແຖວວັດຈັນເນາະ, ແລ້ວກໍບ້ານພໍ່ຕູ້ແມ່ຕູ້ນ້ອງກໍຄືຕິດແຄມນ້ຳຂອງເນາະ, ພໍ່ຕູ້ນ້ອງເອງນີ້ກໍຕິດແຄມທົ່ງເລີຍ ແຄມທ່າ, ແມ່ຕູ້ລະນ້ອງລະຢູ່ແຄມທົ່ງເນາະ. ມື້ນີ້ກໍຊິພາໄປຢາມບ້ານພໍ່ຕູ້ກັນເນາະ, ບ້ານພໍ່ຕູ້ ບ້ານນ້າສາວ ບ້ານອາເນາະ, ກະຢູ່ໃກ້ໆບໍລິເວນນີ້ເລີຍ ຄືງານບຸນໄຫຼຫົວໄຟ ເອີຍ ຫົວໄຟມື້ຄືນນີ້ ຊຶ່ງເປັນງານບຸນຊ່ວງເຮືອເນາະ, ແຕ່ລະບ້ານແຕ່ລະເຮືອນນີ້ກໍກິນຊຸມແຊວກັນເນາະພີ່ນ້ອງເນາະ. ດຽວເຮົາໄປເບິ່ງບັນຍາກາດກັນເລີຍດີກວ່າ, ຫຍາບກັບນ້ອງເລີຍເດີ. ສະບາຍດີ. ອັນນີ້ກໍກິນກັນແຕ່ລະເຮືອນເນາະ, ດຽວເຮົາຊິຍ່າງໄປທາງນີ້ເອົາ ລັດໄປທາງນີ້ເນາະ ເພື່ອຈະໄດ້ໃກ້ເຮືອນອາ. ແຕ່ລະເຮືອນແຕ່ລະຫຼັງກິນມ່ວນກັນເລີຍເນາະພີ່ນ້ອງ, ເປັນປະເພນີເດ້. ບຸນຊ່ວງເຮືອຍາມໃດນີ້ກັນບໍ່? ສະບາຍດີ. ປ້າໂທ້ ປານງານບຸນເນາະ. ເອີ ກໍງານບຸນນີ້ເນາະ. ໂອ້ ສະບາຍດີ. ຂອບໃຈເດີ. ເຫັນບໍ່ພີ່ນ້ອງ ຄຶກຄື້ນຂະໜາດເລີຍ ແຕ່ລະເຮືອນແຕ່ລະຫຼັງ ພາກັນກິນຊຸມແຊວກັນເນາະ. ມື້ນີ້ກໍຊິພາມາຕູດຟຣີເນາະ ມາຕູດກິນເຂົ້າຟຣີ. ຕອນນີ້ຍ່າງທະລຸອອກໄປຊອດແຄມທ່າແລ້ວ. ສະບາຍດີ. ເປັນນ້ອງຊາຍເຮົາບໍ່? ມາເດີ ບຸນຊ່ວງເຮືອບ້ານເຮົາເດີ ເຂົ້າປຸ້ນເດີ ແກງໜໍ່ໄມ້ ແລ້ວກໍມີອົບໄກ່ເດີ. ໂອ້ ນີ້ ມາເດີພີ່ນ້ອງ ກິນເຂົ້າກິນນ້ຳນຳກັນເດີ ມາເດີເນາະ. ມື້ນີ້ພາມາຕູດ ດຽວມາຕູດໂຕນີ້ແລ້ວ ດຽວເຮົາຊິໄປຕູດໂຕອື່ນຕໍ່. ຕອນນີ້ນ້ອງຊິພາຂີ່ລົດເລາະເບິ່ງບໍລິເວນແຄມຂອງຕາມແຄມທາງເນາະ, ເບິ່ງເຮືອນແຕ່ລະເຮືອນເຂົາເຈົ້າກິນກັນເດ້. ມື້ນີ້ກໍມາກັບນ້ອງຊາຍ ຫົວແດງ ນ້ອງຊາຍຫົວແດງ. ມາບຸນຊ່ວງເຮືອຍາມໃດບໍ່ເຄີຍເຫັນເຮືອຈັກເທື່ອເນາະ, ມື້ນີ້ກໍເລີຍວ່າຊິພາໄປເລາະເບິ່ງເຮືອນຳກັນເນາະ. ບໍ່ຮູ້ວ່າເຂົາເຈົ້າແຂ່ງແລ້ວຫຼືຍັງ, ຕອນນີ້ກໍເປັນເວລາປະມານ 4 ໂມງແລງກັນເນາະພີ່ນ້ອງເນາະ. ອັນນີ້ກໍເປັນເສັ້ນແຄມຂອງເນາະພີ່ນ້ອງເນາະ, ອັນນີ້ກໍຄືນ້ຳຂອງ. ແຖວນີ້ນີ້ເພິ່ນບໍ່ໄດ້ຊ່ວງມາ ເພາະວ່າຢາກຕື້ນແດ່ຈັກໜ້ອຍໜຶ່ງ, ເຫັນຫາດຢູ່ເນາະ. ນີ້ ກົວກັນຂ້າມນ້ຳໄປກໍ ະເປັນອຳເພີສີຊຽງໃໝ່ ຈັງຫວັດໜອງຄາຍເດີພີ່ນ້ອງເດີ. ຂີ່ມຸ່ງໜ້າໄປທາງໜ້ານີ້ກໍຈະເປັນງານແລ້ວເດ້ນີ້ພີ່ນ້ອງເອີຍ ເປັນງານທີ່ວ່າເພິ່ນຈັດຢູ່ທີ່ແຄມຂອງນີ້ນະ. ໂອ້ໂຫ ຫາບ່ອນຈອດລົດຍາກຂະໜາດເລີຍໄດ໋. ຕອນນີ້ນ້ອງມາຮອດທາງເຂົ້າງານກັນແລ້ວເນາະ ມື້ນີ້ກໍເປັນມື້ຊ່ວງເຮືອເນາະ ແຕ່ວ່າຍັງບໍ່ເຫັນເຮືອເລີຍ. ດຽວຈະພາເຂົ້າໄປໃນບໍລິເວນທາງດ້ານນັ້ນກັນ. ໄປ ສະບາຍດີສາວໆ. ອັນນີ້ແມ່ນພາກັນມາຫຍັງກັນເນຍ? ມາຍາມ. ຮະ? ມາຍາມ. ຍາມ ມາຈັກໂມງຫາຈັກໂມງ? 11 ໂມງຫາ 5 ໂມງ. ແລ້ວກໍຄືແລ້ວເລີຍບໍ່ ຫຼືວ່າມີຄົນມາປ່ຽນກະ? ມີຄົນມາປ່ຽນ. ມານີ້ໄດ້ຄະແນນເພີ່ມບໍ່ ຫຼືໄດ້ຫຍັງເພີ່ມ? ໜ້າຈະໄດ້ຄະແນນ. ສະໄໝ 10 ກວ່າປີກ່ອນ ເອື້ອຍກໍເຄີຍມາຍາມບ່ອນນີ້ເລີຍ. ໂດຍ. ແມ່ນບໍ່? ມ່ວນບໍ່ມື້ນີ້? ເມື່ອຍ. ເມື່ອຍ. ໂອ້ຍ ໂດຍ ສູ້ໆເດີ. ໂດຍ ຂອບໃຈ. ນີ້ມີໜຸ່ມໆພ້ອມ. ມາຈອບສາວໆກ່ອນ. ອັນນີ້ພາກັນນຸ່ງຊຸດຫຍັງນໍນີ້? ສາວໜຸ່ມ. ສາວໜຸ່ມ. ໂດຍ. ປ້າ ສະອອນຜົມເຈົ້າຈະເປັນຍາວ ຈະເປັນງາມ. ຂອບໃຈ. ເປັນຈັ່ງໃດມື້ນີ້ອາກາດ? ຮ້ອນ ຮ້ອນແລ້ວກໍເມື່ອຍນຳ. ໄຫວຢູ່ບໍ່? ໄຫວຢູ່ບໍ່? ໄຫວ ໄຫວ. ເຮັດຫຍັງແດ່ໜ້າທີ່ເຮົາມື້ນີ້? ກະກວດຄົນ ຜູ້ຍິງພໍ້ຜູ້ຍິງ ຜູ້ຊາຍພໍ້ຜູ້ຊາຍ. ສູ້ໆເດີ. ໂດຍ. ດຽວກໍໄດ້ພັກລະ. ເຫັນເຮືອຊ່ວງແລ້ວຫວາ? ກະເບິ່ງຢູ່ໜ້ອຍໜຶ່ງ. ເຂົາເຈົ້າແຂ່ງແລ້ວຫຼືຍັງ? ແລ້ວ ໜ້າຈະແລ້ວແລ້ວແຫຼະ. ເອົ້າ ຍັງບໍ່ເຫັນເຂົາເຈົ້າແຂ່ງເຮືອຊ້ຳ. ເຂົາເຈົ້າຄືແລ້ວໄວແທ້? ເຂົາເຈົ້າແຂ່ງໄດ້ຈັກໂມງນະ? ຕອນເຮົາມາປະມານເທົ່າໃດເກາະ? 11 ໂມງມານີ້. ແມ່ນ ເພາະວ່າຕອນເຮົາເບິ່ງຫັ້ນກະ 2 ໂມງ ເປັນຊ່ວງຂອງຜູ້ຍິງ. ສະແດງວ່າເອື້ອຍມາບໍ່ທັນແລ້ວ. ບໍ່ທັນ. ບໍ່ທັນເນາະ. ບໍ່ເປັນຫຍັງ ດຽວໄປເລາະບຸນຕໍ່ກ່ອນຊັ້ນນະ. ຂອບໃຈເດີ. ອຸ້ຍ ຊື່ຫຍັງເກາະ ລືມ. ມອນ. ສັນ. ໂຮງຮຽນໃດນີ້ນະ? ທົ່ງໂປ່ງ. ອັນນີ້ເດຊະ? ຄືກັນ ທົ່ງໂປ່ງຄືກັນ. ເຮົາມານີ້ໄດ້ຈັ່ງໃດ? ເປັນອາສາບໍ່? ແມ່ນ. ສົ່ງມາ. ອາສາ. ອາສາມາ. ຮຽນຢູ່ຫ້ອງໃດລະ? ປີນີ້ ມ.7. ຈະຈົບແລ້ວ. ແມ່ນ. ມີແຜນໄປຮຽນສາຂາໃດຕໍ່? ຍັງບໍ່ຮູ້ ຍັງບໍ່ຮູ້ເທື່ອ ບໍ່ທັນໄດ້ຄິດ. ແມ່ນ. ມັກອີ່ຫຍັງຊັ້ນນະ? ບໍ່ຮູ້. ຍັງບໍ່ຮູ້. ແມ່ນ. ຮຽນພາສາ ຮຽນພາສາ. ພາສາ. ຂໍສະເປັກແດ່ດູ ມ.7 ນີ້ມີສະເປັກຫຼືຍັງເນາະ? ສະເປັກເປັນແນວໃດເນາະ? ສູງ ບໍ່ຂາວປານໃດກໍໄດ້. ແມັດເທົ່າໃດສູງ? ແມັດ 65 ສູງໄດ້ບໍ່? ສູງກວ່າເຮົາໜ້ອຍໜຶ່ງກໍໄດ້. ເຈົ້າສູງເທົ່າໃດ? ເຈົ້າສູງເທົ່າໃດ? ປະມານ 154 55 ນີ້ແຫຼະ. 155 ແມັດ 60 ກໍສູງແລ້ວຊະ. ສູງ. ອັນນີ້ເດຊະ? ມັກຄົນອາຍຸຫຼາຍກວ່າຕົວເອງ. ປະມານຈັກປີດີ? ເລກ 3 ຂຶ້ນໄປກໍໄດ້. ເລກ 3 ຂຶ້ນໄປກໍໄດ້. ຂອບໃຈເດີສາວໆເດີ ຂອບໃຈ. ອັນນີ້ທາງດ້ານໜ້າເນາະ ເພິ່ນກໍຈະກວດຂອງທີ່ຫ້າມເອົາເຂົ້າໄປ. ໄປພີ່ນ້ອງ ຍ່າງເຂົ້າໄປໃນງານກັນເນາະ. ຕອນນີ້ກໍເລີ່ມຂາຍເຄື່ອງຂາຍຂອງກັນຫຼາຍ ແລ້ວກໍຄົນນີ້ກໍຫຼາຍໆເດ້ພີ່ນ້ອງເດ້. ສະບາຍດີ ຂາຍດີບໍ່? ໂດຍ ສະບາຍດີ. ມາເດີພີ່ນ້ອງ ມາກິນເຂົ້າຫຼາມປີ້ງໄກ່ກັນເນາະ. ປາດ ເຂົ້າຫຼາມບັ້ງໃຫຍ່ໆເລີຍ. ແມ່ຄ້າເອີຍ ເຂົ້າຫຼາມນີ້ບັ້ງເທົ່າໃດເນາະ? ເພິ່ນກໍຂາຍບັ້ງໜຶ່ງ 80 ພັນເນາະພີ່ນ້ອງເນາະ. ບັ້ງໃຫຍ່ນີ້ 80 ເລີຍ. ເຫັນວ່າມີບັ້ງນ້ອຍນຳບໍ່ເອື້ອຍ? ບັ້ງນ້ອຍມັນ ມື້ນີ້ເຮົາບໍ່ໄດ້ເຮັດ. ອໍ ບັ້ງນ້ອຍບໍ່ໄດ້ເຮັດ ບັ້ງນ້ອຍໝົດເນາະພີ່ນ້ອງເນາະ ເຫຼືອແຕ່ບັ້ງໃຫຍ່. ໄປ ດຽວໄປເລາະຂ້າງໃນຕໍ່ເນາະ. ມາ ມາ. ອັນນີ້ແບບບໍ່ໄດ້ຫຼິ້ນດົນແລ້ວ ຂູດເອົາລະຫັດ ຄັນລະຫັດໂຕໃດທີ່ວ່າມີເງິນເນາະ ກໍຈະໄດ້ເງິນໄປ. ເປັນຈັ່ງໃດ ສອງໜຸ່ມໄດ້ຂູດຫຼືຍັງ? ຮະ? ຂູດແລ້ວຫວາ? ໄດ້ບໍ່? ບໍ່ໄດ້. ໝົດເງິນເທົ່າໃດ? 20 ພັນ. 20 ພັນພໍດີເດ້. ບໍ່ໄດ້ຂູດ. ບໍ່ໄດ້ຂູດ. ເຂົາເຈົ້າເຮັດຈັ່ງໃດ? ໃບໜຶ່ງເທົ່າໃດ? ແບບ ສອງໃບ 5 ພັນ. ສອງໃບ 5 ພັນ ເປັນໃບນ້ອຍໆເນາະ ທີ່ເຂົາເຈົ້າດຶງເຈ້ຍມາ ແລ້ວກໍຂູດລະຫັດ ຄັນເຈີເງິນກໍໄດ້ໄປເນາະ. ມາເຮັດຈັກມື້ລະນີ້? ຫາກໍມາມື້ແລກ. ຫາກໍມາມື້ແລກ. ເປັນຈັ່ງໃດກິດຈະການນີ້ ປີໜ້າເຮົາຊິບໍ່ໄດ້ມາຕັ້ງບໍ່ເນາະ? ລາຍໄດ້ດີຢູ່ເດ້ນີ້. ອັນນີ້ 20 ພັນ ຍັງບໍ່ໄດ້ຫຍັງ ລົງທຶນ 20 ພັນເດ້. ເຄີຍໄດ້ເລີຍ. ຮະ ເຄີຍໄດ້ບໍ່? ໄດ້ເບິ່ງ. ເອົ້າ ຕາຍແລ້ວກູ. ຂອບໃຈເດີ. ນີ້ໆ ພີ່ນ້ອງ ອ້າຍເພິ່ນກຳລັງຂູດເລີຍ ສອງໃບ 5 ພັນກີບ. ໂດຍ ສະບາຍດີ. ອບໃຈຫຼາຍ ໆ. ຂອບໃຈ. ເປັນຈັ່ງໃດ ທ່ຽວບຸນມ່ວນບໍ່? ໂດຍ ຝາກຕິດຕາມແດ່ເດີ. ເຈົ້າຂອງໃຫ້ຜູ້ງາມຄືກັນ. ຂອບໃຈເນາະພີ່ນ້ອງເນາະ. ອັນນີ້ກໍເປັນອີກກິດຈະກຳໜຶ່ງເນາະ ທີ່ແບບເຄີຍຫຼິ້ນມາດົນແລ້ວ, ດົນໆກໍຊິໄດ້ເຫັນແບບນີ້. ນີ້ ປົກກະຕິກໍເຫັນແຕ່ສັດກຸມເປົ້າບໍ ຍິງປືນລົມບໍ ກຸ້ງໄກ່ບໍເນາະ. ອີ່ແມ່ເພິ່ນເປັນເຈົ້າມືໄດ໋ງານນີ້ ຂູດແບບນີ້ເລີຍ. ປະ ດຽວເຮົາໄປກັນຕໍ່. ດຽວຖ້າວ່າງໆ ດຽວບັດຂາກັບເຮົາມາສຽບ. ມື້ນີ້ມາງານເນາະ ກະຈ່າຍຄ່າຝາກລົດຈັກໄປ. ເມື່ອກີ້ນີ້ກະແມ່ນຄັນໜຶ່ງ 30,000 ກີບ ຫຼືວ່າ 30,000 ກີບເນາະ. ສະບາຍດີ. ສັດປຸມເປົ້າພີ່ນ້ອງ ສັດປຸມເປົ້າ ສາມລູກ 10,000 ກີບ. ຍິງປືນລົມກໍມີ. ອັນນີ້ບໍ່ຮູ້ລາຄາເທົ່າໃດ. ເປັນໃດລະ ໝານບໍ່? ໄລ່ຈັ່ງໃດອ້າຍ? ແປດລູກ 20 ແປດລູກ 20,000. ນີ້ກໍໄດ້ຢູ່ເດີ ຕຸກໜຶ່ງ ນ້ອງຊາຍຍິງໃຫ້ພີ່ນ້ອງເອີຍ ສີ່ລູກ 10,000. ເຈົ້າຂອງຍິງພັດບໍ່ໄດ້ຈັກລູກເລີຍ. ພໍໄດ້ກິນນ້ຳເດ້. ໄປ ທາງນັ້ນໃສ່ປຸມເປົ້າມ່ວນເລີຍ. ເອົາປຸມເປົ້າຕື່ມບໍ່ເນາະ? ເອົາບໍ່ ມາໃສ່ປຸມເປົ້າໄວ້. ໃສ່ປຸມເປົ້າກັນພີ່ນ້ອງ ສາມລູກ 10,000. ໂອ້ ໂອ້ ເຈົ້າເຮັດໄດ້ຈັ່ງໃດ? ແຕກສີ່. ນີ້ ອັນນີ້ແບບດອກໃໝ່ໆເລີຍ ເຫັນບໍ່ພີ່ນ້ອງ? ບາງຮ້ານຈະເປັນດອກເຂົ້າຂີ້ໝ້ຽງເດ ໃໝ່ໆເລີຍ. ແຕ່ວ່າຝີມືເຮົາຊິໄດ້ບໍ່? ເຮີ້ຍ ເອົາໃໝ່ ເອົາໃໝ່. ແຖມໄດ້ບໍ່ເມື່ອກີ້ນີ້? 20,000 ແລ້ວ ຍັງບໍ່ໄດ້ຫຍັງເທື່ອ. ບໍ່ຍອມແພ້ເຮົາ. ບໍ່ໄດ້ຫຍັງ 30,000. ບໍ່ເປັນຫຍັງເນາະ ມື້ນີ້ສູ້ຕໍ່ໄປ ພົກເງິນມາລ້ານໜຶ່ງ ລ້ານກີບ. ອ້າຍ ສະບາຍດີ. ໂອ້ຍ ຂອບໃຈເດີ. ມາເຫັນຕົວຈິງເພິ່ນຜູ້ນ້ອຍໆຈ່ອຍໆເນາະ ບັດອອກທ່າຈະອວບໆໜ້ອຍໜຶ່ງ. ຂອບໃຈຫຼາຍເດີ. ເບິ່ງຕິດຕາມຕະຫຼອດເດ້. ຂອບໃຈ. ຊິກັບແລ້ວຫວາ? ຫາກວ່າມາ ຫາກະມາຮອດ. ໄປບອກເຮົາໄປບຸກຫ້ອງດ້ານໃນນຳກັນ. ຢາກຮ້ອນໜ້ອຍໜຶ່ງເນາະ. ອັນນີ້ກໍຈະເປັນໂຊນຮ້ານອາຫານສາມແຍກປ່າປາກສັກເນາະພີ່ນ້ອງເນາະ. ອັນນີ້ເຈົ້າກໍເປັນສີພາຍບໍ? ແມ່ນ. ພາຍແລ້ວແຕ່ຈັກໂມງ? ປະມານ 3-4 ໂມງ. ທາງດ້ານຫຼັງທີ່ເຫັນຢູ່ກໍຄືບັນດາທີມງານສີພາຍເນາະ ເພິ່ນກິນຊຸມແຊວກັນເນາະ ກໍຄືມາມື້ນີ້ກໍຄືບໍ່ທັນເນາະ ບໍ່ທັນເບິ່ງເພິ່ນແຂ່ງເຮືອຊ້ຳເນາະ. ໄດ້ຍິນວ່າແຂ່ງຕັ້ງແຕ່ຊ່ວງເຊົ້າຮອດບ່າຍ 2 ເນາະ ຖືວ່າປີນີ້ກໍບໍ່ໄດ້ເບິ່ງເຮືອແຂ່ງຊ້ຳ ເສຍໃຈເນາະ. ດຽວປີໜ້າມາໃໝ່ເນາະພີ່ນ້ອງເນາະ. ກະຍິນດີນຳທີມງານທີ່ວ່າຊະນະເດີ. ເມື່ອກີ້ນີ້ຍ່າງໄປ ເມື່ອກີ້ກະໄປເຫັນສີພາຍພ້ອມເນາະ ທີ່ວ່າໄດ້ແຊ້ມຂອງຜູ້ຍິງເນາະ ກະໄດ້ລົມຫຍັງຕື່ມໆໜ້ອຍໜຶ່ງ ແຕ່ວ່າລືມກົດບັນທຶກພີ່ນ້ອງເອີຍ ກໍເລີຍວ່າບໍ່ໄດ້ພາບມາຕ້ອນມາຝາກຊ້ຳເນາະ. ກໍຍິນດີນຳທີ່ວ່າທີມທີ່ວ່າຊະນະເດີ. ຄັນຫາກວ່າໃຜບໍ່ຊະນະບໍ່ເປັນຫຍັງເນາະ ປີໜ້າມາເອົາໃໝ່ ມາແຂ່ງໃໝ່ເນາະພີ່ນ້ອງເນາະ. ໄປ ດຽວເຮົາຍ່າງເລາະບໍລິເວນທາງດ້ານໃນກັນຕໍ່ດີກວ່າເນາະ. ຍັງມີອາຫານການກິນ ແລະກະບູດຕ່າງໆ ເຮົາໄດ້ເລາະໄດ້ເບິ່ງກັນເນາະ. ມື້ນີ້ກໍຕ້ອງຂໍຂອບຄຸນ ຂໍຂອບໃຈສູ່ຜູ້ສູ່ຄົນຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມເນາະພີ່ນ້ອງເນາະ. ດຽວພາໄປເລາະ EP ຕໍ່ໄປ ນຳນ້ອງເຂົ້າມາເລີຍ. ໄປ ເຈີກັນ.